ຂອງຂ້າພະເຈົ້າເປັນອາຈານສອນໂຮງຮຽນການນຳທ່າງ່ອນ ຕັ້ງແຕ່ 92 ເຖິງ 99. ຫຼັງຈາກນັ້ນ ຂ້າພະເຈົ້າເປັນຄົນໜຶ່ງທີ່ໄຂວ່ຄວ້າຫາໂອກາດທີ່ດີກວ່າຢູ່ສະເໝີ, ຢູ່ບ່ອນເກົ່າບໍ່ໄດ້ວ່າຊັ້ນຊະ. ແລ້ວກໍດີ້ນລົນອອກໄປເຮັດວຽກນຳອົງການຈັດຕັ້ງສາກົນ ຄືສະຫະປະຊາຊາດ, ຢູນິເຊັຟ ແລ້ວກໍອົງການແມ່ນ້ຳຂອງ ແລ້ວກໍທູດອາເມລິກາ, ທູດສະວິດເຊີແລນ, ທູດຟີລິບປິນ ແລ້ວກໍທູດອອສເຕຣເລຍ. ຂ້າພະເຈົ້າໄປຮຽນຢູ່ຕ່າງປະເທດຫຼາຍກວ່າ 10 ປະເທດ ແລ້ວກໍໄປຈົບປະລິນຍາໂທຢູ່ຈຸລາລົງກອນ. ຫຼັງຈາກນັ້ນ ຂ້າພະເຈົ້າກໍຮູ້ຈັກເຄັດລັບຂອງການເປັນຄົນ. ເປັນຫຍັງເວົ້າຈັ່ງຊັ້ນ? ຂ້າພະເຈົ້າໄປຫຼົງທາງອະ ທີ່ຜ່ານມາອະດີດນະ ມັນເໝືອນກັບວ່າແມ່ນໜອງປາໜອງໜຶ່ງທີ່ເຈົ້າໄປສະ ສະບົກກໍບໍ່ມີປາໃຫ້ເຈົ້າມາຕຳແຈ່ວ. ຂ້າພະເຈົ້າຫຼົງທາງມາເກີນກວ່າຊີວິດຂອງຂ້າພະເຈົ້າທີ່ເອົາຄືນບໍ່ໄດ້. ພໍຂ້າພະເຈົ້າສຶກສາແລ້ວນະ ເຫັນວ່າໂອກາດຂອງພີເອັສເປັນໂອກາດທອງ ແລະ ເປັນໂອກາດໜຶ່ງທີ່ແມ່ນເຮັດຈັ່ງໃດກໍໄດ້. ມັນປຽບເໝືອນແມ່ນໜອງປາທີ່ບໍ່ໄດ້ໄປສະເລີຍ. ແຄ່ຈັບປາຢູ່ກະດຸງມາຕຳແຈ່ວເລີຍອະ. ເພາະວ່າປະທານທັງສອງເພິ່ນເປັນອັດສະລິຍະກໍວ່າໄດ້ເລີຍວ່າ ເພິ່ນແຄ່ແປ້ນລະບົບນີ້ ສ້າງລະບົບນີ້ມາໃຫ້ເຮົາລະ ໃຫ້ເຮົາເດີນຕາມເພິ່ນປູໂຄມຮຽບຮ້ອຍ. ແຕ່ລະມື້ນີ້ຂ້າພະເຈົ້າມາລົງທຶນຢູ່ນີ້ວັນທີ 1 ເດືອນ 10 ປີ 2015 500,000 ໂອ້ຍ 2014 ຂໍໂທດ 500,000 ກີບ. ໃນນັ້ນຂ້າພະເຈົ້າມາຮຽນການຕະຫຼາດຈາກປະທານທັງສອງ 10 ມື້, ລົງທຶນ 10 ມື້ຮຽນຕະຫຼາດ ແລະ ໄປຕີຕະຫຼາດ 20 ມື້ໃນເດືອນ 10 ຂ້າພະເຈົ້າມີເງິນເຂົ້າມາ 8 ລ້ານ 3 ແລະ ຫຼັງຈາກນັ້ນກໍທະລຸມາເປັນ 30 ກວ່າລ້ານ ແລ້ວກໍດຽວນີ້ແມ່ນ 100 ກວ່າລ້ານຕໍ່ເດືອນ ຈາກຄ່ານ້ຳລາຍ. ແຄ່ຄ່ານ້ຳລາຍເທົ່ານັ້ນ ເພາະວ່າລະບົບຂອງປະທານເພິ່ນສ້າງໃຫ້ເຮົາລົມຄົນລະໄດ້ເງິນ, ລົມຄົນລະໄດ້ເງິນ, ລົມຄົນນີ້ຂ້າພະເຈົ້າຮູ້ວ່າລົມມາ 40 ກວ່າປີ, ຕອນນີ້ 44 ປີ ບໍ່ເຄີຍໄດ້ມີລັດຖະບານຄົນໃດມາບອກວ່າໃຫ້ເສຍພາສີເລີຍໄດ໋. ຂ້າພະເຈົ້າກໍລົມຄົນ, ລົມຄົນແລ້ວກໍໄດ້ເງິນເນາະ. ມື້ນີ້ນະ ແຄ່ຄອບຄົວເຮັດວຽກຢູ່ກະຊວງໂຍທາ ເງິນເດືອນຂອງລາວກໍສ່ຳເງິນເດືອນລັດຫັ້ນແຫຼະ, ລາວກໍເປັນພະນັກງານລັດ. ລາວກໍດີໃຈທີ່ວ່າເຫັນເມຍຄົນໜຶ່ງທີ່ອີ່ຫຍັງ ເຮັດຈັ່ງໃດຄອບຄົວມີຄວາມສຸກເນາະ. ໃນເມື່ອເຮົາມີຄວາມສຸກແລ້ວ ທຸກຢ່າງມັນກໍພຽບພ້ອມຢູ່ທີ່ນັ້ນແຫຼະ. ຂ້າພະເຈົ້າມານີ້ແຄ່ 7 ເດືອນກັບ 27 ມື້ ມື້ນີ້ນະ ຂ້າພະເຈົ້າມີຍອດເຂົ້າມາຫຼາຍຮ້ອຍລ້ານ ແລ້ວກໍມີເງິນຊື້ຫຸ້ນ ລະຫັດຫຸ້ນເຂົ້າມາຫຼາຍກວ່າ 100 ລະຫັດ ແລະ ໄດ້ຮັບຄຳຈາກປະທານທັງສອງ. ຕອນນີ້ນັບເຂົ້າມາເກືອບ 30 ກວ່າບາດແລ້ວເດ້ ມັນຊິຮັບ 31 ນີ້ອີກຕື່ມ. ແລ້ວກໍຄຳເຄິ່ງກວ່າກິໂລນີ້ ເຄິ່ງກິໂລນີ້ຂ້າພະເຈົ້າຫາມາທັງຊີວິດບໍ່ເຄີຍມີອະ. ແລ້ວມັນມີພຽງແຄ່ເດືອນ ນີ້ແມ່ນຈາກປະທານທັງສອງ. ໂອ້ ໃຫ້ ຢ່າໃຫ້ເດ້. ຍ້ອນຫຍັງ? ຍ້ອນຂ້າພະເຈົ້າມີຄວາມເຊື່ອໝັ້ນ ແລະ ສັດທາໃນຕົວເອງວ່າ ແຄ່ເຈົ້າມຸ່ງໝັ້ນ ແລະ ເຮັດນະ ເຮັດໃນເມື່ອເຈົ້າສັດທາມັນແລ້ວ.